ດ EP ທ້າຍໆຂອງເຮົາແລ້ວເນາະ. ກະຄືສຳລັບ EP ນີ້ແລ້ວເນາະ ຈະເປັນໃນເລື່ອງຂອງທຳມະເນາະ. ຄືສຳລັບພາກນີ້ແມ່ນ ທີ່ຈິງເນາະ ສຳລັບຫຼາຍໆອາຄາເດມີກໍຈະບໍ່ໄດ້ມີການສອນກ່ຽວກັບເລື່ອງນີ້ ແຕ່ວ່າເຮົາເຫັນວ່າເຮົາແບບ ຈາກປະສົບການທີ່ວ່າເຮົາເຄີຍຮຽນຮູ້ທຳມະເນາະ ເຮົາເຫັນວ່າທຳມະສາມາດຊ່ວຍເຮົາໄດ້ ເຮົາກໍເລີຍວ່າແຊເປັນສິ່ງທີ່ວ່າສາມາດເສີມໃຫ້ທຸກຄົນໄປພັດທະນາຕົນເອງໄດ້ເນາະ. ກ່ອນອື່ນເຮົາຈະມາທຳຄວາມເຂົ້າໃຈກ່ຽວກັບທຳມະກ່ອນເນາະ. ທຳມະຄືສັດຈະຄວາມຈິງ ຫຼື ສິ່ງທີ່ເປັນທຳມະຊາດເນາະ ເຊັ່ນ ຄວາມຈິງຂອງຊີວິດ, ກົດຂອງເຫດ ແລະ ຜົນຕ່າງໆ ຫຼື ຖ້າຊິເວົ້າງ່າຍໆເນາະ ທຳມະແມ່ນຄຳສອນຂອງພະພຸດທະເຈົ້າທີ່ພະອົງໄດ້ຕັດສະຮູ້ ແລະ ເອົາມາເຜີຍແຜ່ໃຫ້ຊາວໂລກ ເພື່ອໃຫ້ຊາວໂລກໄດ້ພົ້ນທຸກຈາກສິ່ງຕ່າງໆເນາະ. ແຕ່ວ່າເນາະ ຖ້າວ່າເຮົາຊິເວົ້າກັນໄປແທ້ໆນີ້ຍາວເນາະ ຍາວ. ເຊິ່ງເມື່ອເຮົາສະຫຼຸບສັ້ນໆແລ້ວເນາະ ໃຈຄວາມຫຼັກໆຂອງທຳມະນີ້ນະ ມັນບໍ່ໄດ້ຫຼາຍຂະໜາດນັ້ນເນາະ. ຖ້າເຮົາຈັບໃຈຄວາມໄດ້ ເຮົາກໍສາມາດທີ່ຈະເອົາທຳມະມາປະຍຸກໃຊ້ກັບຊີວິດຂອງເຮົາລະ. ກໍຄືທຳມະບໍ່ແມ່ນເລື່ອງຂອງສາສະໜາເນາະ ທຳມະບໍ່ແມ່ນເລື່ອງຂອງສາສະໜາ ແຕ່ເປັນເລື່ອງຂອງທຳມະຊາດ ພໍເຂົ້າໃຈບໍ່? ສະນັ້ນແລ້ວ ຫຼັກຄຳສອນທີ່ສຳຄັນຂອງພະພຸດທະເຈົ້າ ຫຼືວ່າແກ່ນແທ້ຂອງທຳມະ ກໍຊິມີຢູ່ອະລິຍະສັດສີ່ເນາະ. ອະລິຍະສັດສີ່ແມ່ນຄວາມຈິງຂອງໂລກສີ່ປະການເນາະ ນັ້ນກໍຄື ທຸກ, ສຸກ, ນິໂລດ, ມັກເນາະ. ແລ້ວບາດນີ້ ມັກມີອົງແປດເນາະ ມັນຈະມີອີກຍ່ອຍອອກໄປເນາະ ກໍຄືວ່າມັກມີອົງແປດແມ່ນການຂະຫຍາຍຄວາມຂອງຂໍ້ສີ່ ກໍຄືວ່າມັກເນາະ. ດຽວເຮົາໄປຕໍ່ກັນເລີຍເນາະ. ຕ້ອງບອກກ່ອນວ່າຂ້ອຍເປັນຄົນສອນທຳມະທີ່ວ່າບໍ່ຄ່ອຍເກັ່ງຂະໜາດນັ້ນ ແຕ່ກໍພໍບັນລະຍາຍໃຫ້ທຸກຄົນໄດ້ເຂົ້າໃຈໄດ້ເນາະ. ແລ້ວບາດນີ້ເນາະ ທຸກເນາະ ອະລິຍະສັດສີ່ຂໍ້ທີໜຶ່ງກໍຊິເປັນທຸກເນາະ. ທຸກໝາຍເຖິງສະພາວະບໍ່ສະບາຍກາຍ, ບໍ່ສະບາຍໃຈ ຫຼື ບໍ່ສະບາຍທັງກາຍ ແລະ ໃຈ ຄວບຄຸມທຸກໆແງ່ມຸມຂອງຊີວິດ ເຊິ່ງເກີດມາຈາກການຍຶດຕິດ ເກີດມາຈາກຄວາມໂລບ, ຄວາມໂກດແຄ້ນ ຫຼື ຄວາມຫຼົງໄຫຼເນາະ. ທຸກເນາະ ໃຫ້ທຸກຄົນຈື່ງ່າຍໆເນາະ ທຸກກະທຸກເກີດມາຈາກການເຈັບການເປັນເນາະ ພາຍນອກ ຫຼືບໍ່ກະການແບບບໍ່ສະບາຍໃຈຫຍັງປະມານນີ້ເນາະ. ແຕ່ສຸດທ້າຍແລ້ວເນາະ ຄວາມທຸກນີ້ເກີດຈາກການຍຶດຕິດ ແມ່ນບໍ່? ການຍຶດຕິດໃນຂັນຫ້າເນາະ ວ່າໃນເລື່ອງທຸກພາຍໃນເນາະ ທຸກພາຍໃນແມ່ນເປັນສິ່ງທີ່ວ່າຫຼາຍຄົນແບບຍັງບໍ່ຮູ້ທາງອອກເນາະ ຫຼາຍຄົນນີ້ຍັງແບບເກີດ ເອີ້ນວ່າມີຄວາມທຸກໃນພາຍໃນນີ້ຢູ່. ເຊິ່ງການທີ່ວ່າເຮົາທຸກພາຍໃນໃຈເກີດມາຈາກການຍຶດຕິດຂັນຫ້າ. ຂັນຫ້າໃນທີ່ນີ້ກໍຊິມີຮູບພາບ, ລົດ, ກິ່ນ, ສຽງເນາະ ແລ້ວກະຄວາມຈຳ ສັນຍາກໍຄືຄວາມຈຳ ແລ້ວກະມີວິນຍານ ວິນຍານເປັນຄວາມຮູ້ສຶກເນາະ ຍຶດຕິດໃນຂັນຫ້າ. ເມື່ອເຮົາລະຄວາມຍຶດຕິດນີ້ໄດ້ຫັ້ນນະ ເຮົາຈະພົ້ນທຸກເນາະ ພົ້ນທຸກພາຍໃນໃຈ. ແຕ່ວ່າ ນະ ທີ່ນີ້ ຖ້າຫາກວ່າເຮົາມີທຸກທາງກາຍທາງຫຍັງ ກະເປັນເລື່ອງປົກກະຕິທີ່ວ່າເຮົາສາມາດແບບແກ້ໄຂກັນງ່າຍໆ ແມ່ນບໍ່? ການເຈັບການເປັນເລັກໆນ້ອຍໆ ຕົວຢ່າງເນາະ ເຮົາກໍສາມາດແບບເຂົ້າໂຮງໝໍນູ້ນນີ້ນັ້ນ ຊື້ຢາມາແບບປົວຮັກສາແປັບດຽວກໍຫາຍ. ແຕ່ທຸກທາງໃຈ ຖ້າເຮົາບໍ່ຮູ້ວິທີການແກ້ໄຂມັນຫັ້ນນະ ເຮົາຈະແບບມີຄວາມທຸກຢູ່ຈິດໃຈເລິກໆຂອງເຮົາ ແມ່ນບໍ່? ສະນັ້ນແລ້ວ ທຸກເກີດມາຈາກການຍຶດຕິດໃນຂັນຫ້າເນາະ ຍຶດຕິດໃນຮູບ ຍຶດຕິດໃນລົດຊາດ. ຕົວຢ່າງ ເອົາ ເຮົາທຸກມາຈາກ ເອີ້ນວ່າຈັ່ງໃດເກາະ ຕົວຢ່າງ ເຮົາອົກຫັກເນາະ ເຮົາທຸກໃຈຫຍັງປະມານນີ້ ກະເກີດມາຈາກການຍຶດຕິດ ຍຶດຕິດໃນຮູບເນາະ ຍຶດຕິດໃນຮູບຮ່າງກາຍຂອງແຟນເຮົາ ແມ່ນບໍ່? ແລ້ວກະຍຶດຕິດໃນກິ່ນເນາະ ກິ່ນໂຕກິ່ນຫຍັງເນາະ ແລ້ວກະຍຶດຕິດໃນລົດຊາດ ຍຶດຕິດໃນແບບຄວາມຊົງຈຳດີໆ ສັນຍານູ້ນນີ້ນັ້ນຫັ້ນນະ ຄວາມຊົງຈຳດີໆເນາະ ແລ້ວຈະເຮັດໃຫ້ເຮົາເກີດທຸກ. ເລື່ອງຂັນຫ້ານີ້ ຂ້ອຍຈະບໍ່ເຈາະເລິກຂະໜາດນັ້ນເນາະ ອັນນີ້ໃຫ້ທຸກຄົນສາມາດໄປສຶກສາໄດ້ເອງເພີ່ມເຕີມເນາະ. ອັນນີ້ຈະເປັນທຸກຄວາມຈິງຂໍ້ທີໜຶ່ງຂອງອະລິຍະສັດສີ່ເນາະ. ທຸກຄົນເກີດມາເປັນທຸກເນາະ ຄືພະພຸດທະເຈົ້ານີ້ຕັດສະຮູ້ອາຍຸປະມານເທົ່າໃດເກາະ ອາຍຸປະມານ 30 ປີ ປະມານນີ້ຕິເບາະ ກະຂ້ອຍບໍ່ຈື່ປານໃດ ກະຖ້າເວົ້າຜິດກໍຂໍໂທດຂໍອະໄພນຳເນາະ. ພະພຸດທະເຈົ້າຕັດສະຮູ້ປະມານອາຍຸ 30 ປີ ແລ້ວໃຊ້ເວລາບັນລະຍາຍທຳມະຢູ່ລາວໆ 50 ປີເນາະ ຈົນໄປຮອດ 80 ປີ. ເຊິ່ງສິ່ງທີ່ວ່າພະພຸດທະເຈົ້າອະທິບາຍ ຫຼືວ່າແບບ ເວົ້າເຖິງໃນການແບບສະແດງທຳຂອງເພິ່ນຫັ້ນນະ ເພິ່ນຈະເວົ້າເຖິງເລື່ອງທຸກຫຼາຍກວ່າເນາະ ເພາະບັນຫາທຸກ ທຸກກໍຄືວ່າຫຼາຍຄົນຍັງບໍ່ຮູ້ທາງອອກ ສະນັ້ນແລ້ວພະພຸດທະເຈົ້າຈຶ່ງມາຕັດສະລຸເພື່ອແກ້ໄຂບັນຫາທີ່ວ່າການເກີດ ການເຈັບ ການຕາຍເນາະ ແລ້ວເຮົາຈະແກ້ໄຂການເກີດ ການເຈັບ ການຕາຍນີ້ໄດ້ແນວໃດເນາະ ສະນັ້ນແລ້ວພະພຸດທະເຈົ້າຈຶ່ງຕັດສະລຸຂຶ້ນມາ. ແນ່ນອນແລ້ວ ການເກີດ ການເຈັບ ການຕາຍ ຖ້າເຮົາຊິແກ້ໄຂບັນຫາເຫຼົ່ານີ້ ແມ່ນເຮົາຈະບໍ່ມີການເກີດໃນອີກຊາດໜ້າເນາະ ນັ້ນກໍຄືການໄປພະນິບພານເນາະ. ເວົ້າຄ່າວໆປະມານນີ້ ອັນນີ້ຈະເປັນເລື່ອງຂອງທຸກ. ແລ້ວບາດນີ້ເນາະ ສະມຸໄທເນາະ ສະມຸໄທໝາຍເຖິງເຫດແຫ່ງທຸກເນາະ ເຊິ່ງເຫດແຫ່ງທຸກກໍເກີດມາຈາກຕັນຫາ ເກີດມາຈາກຄວາມຢາກເນາະ ເຊິ່ງແບ່ງອອກເປັນສາມປະການ ຄື ອັນນີ້ແມ່ນໃນເລື່ອງຂອງຂັນຫ້າທີ່ເຮົາເວົ້າກັນແຕ່ກີ້ແລ້ວເນາະ ເຮົາເວົ້າລວມ ເກີດກາມະຕັນຫາກໍເກີດມາຈາກການຍຶດຕິດ ຫຼືວ່າການຍິນດີເນາະ ໃນຮູບ ກິ່ນ ສຽງ ລົດ ຊາດ ແລະ ວັດຖຸເນາະ ທີ່ບໍ່ແມ່ນຂອງເຮົາ ແມ່ນບໍ່? ຄືທຸກຢ່າງໃນໂລກມະນຸດ ຫຼືວ່າໃນໂລກໃດໆກໍແລ້ວແຕ່ ມັນບໍ່ມີຫຍັງທີ່ເປັນຂອງເຮົາແບບຊົ່ວກາລະນານ ທຸກຢ່າງລ້ວນແລ້ວແຕ່ເກີດຂຶ້ນຕັ້ງຢູ່ລະດັບໄປຊົ່ວຄາວເນາະ. ແລ້ວບາດນີ້ ຂໍ້ທີສອງເນາະ ທຸກເກີດມາຈາກພະວະຕັນຫາເນາະ ກໍຄືວ່າເກີດມາຈາກຄວາມຢາກມີ ຢາກເປັນບາງສິ່ງ ຕົວຢ່າງ ຢາກເປັນທີ່ຍອມຮັບຂອງຄົນອື່ນເນາະ ຢາກລວຍລົ້ນຟ້າ ເຮົາຢາກເປັນເນາະ ຢາກມີ ແລ້ວເຮົາບໍ່ໄດ້ສົມຫວັງ ຫຍັງປະມານນີ້ຫັ້ນນະ ແຕ່ເຮົາຍຶດຕິດຢູ່ສິ່ງທີ່ວ່າເຮົາຢາກເປັນ ແມ່ນບໍ່? ແຕ່ເມື່ອເຮົາບໍ່ສົມຫວັງແລ້ວ ເຮົາຈະເກີດມີຄວາມທຸກໃນໃຈ. ສະນັ້ນແລ້ວ ຖ້າເຮົາບໍ່ຍຶດຕິດເນາະ ຕົວຢ່າງວ່າເຮົາຢາກມີຢາກເປັນ ຕົວຢ່າງເຮົາຢາກໄດ້ຜູ້ນີ້ມາເປັນແຟນ ໂນ່ນນີ້ນັ້ນເນາະ ເຮົາຢາກແບບໃຫ້ເປັນທີ່ຍອມຮັບຂອງຄົນອື່ນ ແຕ່ເຮົາກໍບໍ່ໄດ້ຄາດຫວັງ ບໍ່ໄດ້ຍຶດຕິດຂະໜາດນັ້ນ ເຮົາຢາກເປັນ ເຮົາຍອມຮັບວ່າເຮົາຢາກເປັນ ແຕ່ເຮົາບໍ່ໄດ້ຍຶດຕິດ ເປັນກໍດີ ບໍ່ເປັນກໍບໍ່ເປັນຫຍັງ ເຮົາຈະບໍ່ເກີດທຸກ. ແຕ່ພໍເຮົາຍຶດຕິດວ່າ ເຮົາຕ້ອງເປັນ ຕ້ອງເປັນ ຕ້ອງເປັນເນາະ ຖ້າບໍ່ສົມຫວັງແມ່ນເຮົາຈະເກີດທຸກເນາະ. ແລ້ວບາດນີ້ຂໍ້ສາມເນາະ ວິພະວະຕັນຫາເນາະ ກໍຄືເກີດມາຈາກຄວາມປາດຖະໜາເພື່ອແຍກໂຕອອກຈາກສິ່ງທີ່ເປັນທຳມະຊາດເນາະ. ການປາດຖະໜາເພື່ອແຍກໂຕອອກສິ່ງທີ່ເປັນທຳມະຊາດ ກໍຄືວ່າ ປາດຖະໜາທີ່ຈະບໍ່ເຈັບ ປາດຖະໜາທີ່ຈະບໍ່ຕາຍ ປາດຖະໜາທີ່ຈະບໍ່ເຖົ້າບໍ່ແກ່ ແມ່ນບໍ່? ແນ່ນອນແລ້ວ ສິ່ງທີ່ວ່າມັນເປັນທຳມະຊາດນີ້ ມັນຕ້ອງເຖົ້າຕ້ອງແກ່ເນາະ ຄົນເຮົາເກີດມາແລ້ວກໍຕ້ອງມີແບບ ອາດຈະມີເຈັບ ມີເປັນ ມີເຖົ້າ ມີແກ່ ມີຕາຍເປັນທຳມະດາ. ແຕ່ເຮົາປາດຖະໜາວ່າ ເຮັດຈັ່ງໃດເຮົາຈຶ່ງບໍ່ເຈັບເນາະ ເຮັດຈັ່ງໃດເຮົາບໍ່ມັກເລື່ອງຄວາມເຈັບ ເຮົາບໍ່ມັກເລື່ອງຄວາມແກ່ເນາະ ແຕ່ພໍມື້ໃດມື້ໜຶ່ງເຮົາແກ່ແລ້ວເຮົາບໍ່ຍອມຮັບມັນ ເຮົາກໍເກີດທຸກເນາະ. ອັນນີ້ກໍຖືວ່າເຫດຂອງສະມຸໄທເນາະ. ສະມຸໄທໝາຍເຖິງເຫດແຫ່ງທຸກເນາະ ກໍຄືວ່າກາມະຕັນຫາ ກາມະຕັນຫາ ແລ້ວກະພະວະຕັນຫາ ແລ້ວກະວິພະວະຕັນຫາ ເຊິ່ງສິ່ງເຫຼົ່ານີ້ນີ້ຫັ້ນນະ ເຮົາເອີ້ນວ່າເປັນລວມຢູ່ໃນຂັນຫ້າກໍໄດ້ເນາະ ຂັນຫ້າເກີດມາຈາກການຍຶດຕິດໃນຂັນຫ້າ. ແລ້ວບາດນີ້ຂໍ້ສາມເນາະ ຂໍ້ສາມກໍຄືນິໂລດເນາະ. ນິໂລດແມ່ນໝາຍເຖິງເຫດຂອງການດັບທຸກເພື່ອສິ້ນໄປຂອງທຸກ ແລະ ຕັນຫາທັງຫຼາຍ ມັນຄືການທີ່ໃຈເຮົານິ່ງ ບໍ່ຢາກເປັນ ບໍ່ຢາກຍຶດຕິດກັບສິ່ງຕ່າງໆ. ເມື່ອໃຈເຮົາສະຫງົບ ຫຼື ໃຈເຮົາເຢັນ ເຮົາກໍເປັນອິດສະຫຼະ ຫ່າງຫາຍຈາກທຸກທັງປວງນັ້ນເອງເນາະ. ນິໂລດໝາຍເຖິງການດັບທຸກເນາະ ການລະຈາກສິ່ງຕ່າງໆ ເພື່ອບໍ່ໃຫ້ເຮົາເປັນທຸກເນາະ. ຕົວຢ່າງ ຖ້າມີຄົນອື່ນເວົ້າເຖິງໂຕເຮົາໃນທາງທີ່ບໍ່ດີເນາະ ຖ້າເຮົາບໍ່ມີຕັນຫາ ບໍ່ຢາກຍຶດຕິດໃນຊື່ສຽງ ບໍ່ຢາກໃຫ້ໃຜມາຊື່ນຊົມເຮົາ ເອົ້າ ເຂົາຊິຊື່ນຊົມ ເຂົາຊິຈົ່ມຂວັນແນວໃດກໍແລ້ວແຕ່ ເຮົາກໍຈະບໍ່ເປັນທຸກນັ້ນເອງເນາະ ເຮົາກໍຈະບໍ່ເປັນທຸກ. ຕົວຢ່າງວ່າ ເອົ້າ ມີຄົນມາຈົ່ມຂວັນເຮົາ ແລ້ວເຮົາວ່າ ມຶງຈົ່ມກໍຈົ່ມໄປເນາະ ຂ້ອຍບໍ່ໄດ້ສົນໃຈ ເຮົາກໍບໍ່ເປັນທຸກ. ແຕ່ພໍວ່າເຮົາໃຫ້ຄວາມສຳຄັນປຶບເນາະ ຕົວຢ່າງມີຄົນມາຈົ່ມຂວັນເຮົາ ແລ້ວເຮົາແບບ ເຮົາໃຫ້ຄວາມສຳຄັນ ເຮົາຍຶດຕິດວ່າ ມັນຄືມີຄົນຈົ່ມຂວັນເຮົາແທ້ວະ ເຮົາຮູ້ສຶກບໍ່ສະບາຍໃຈວ່າ ເຮົາແບບຍຶດຕິດໃນຊື່ສຽງຂອງເຮົາຫຼາຍເກີນໄປຫັ້ນນະ ແລ້ວສຸດທ້າຍຈະເຮັດໃຫ້ເຮົາແບບທຸກໃຈເລິກໆເນາະ. ອັນນີ້ເປັນນິໂລດ ນິໂລດກໍຄືວ່າການດັບທຸກ. ແລ້ວບາດນີ້ເຮັດແນວໃດທີ່ວ່າເຮົາຈະດັບທຸກເນາະ? ເຮົາກໍຮູ້ວ່າເຮົາດັບທຸກ ເຮົາດັບທຸກ ແລ້ວເຮົາມີຊ່ອງທາງໃດແດ່ທີ່ຈະເຮັດໃຫ້ເຮົາດັບທຸກເນາະ ທີ່ຈະເຮັດໃຫ້ເຮົາລະ ຫຼືວ່າປ່ອຍວາງຈາກສິ່ງຕ່າງໆໃນໂລກນີ້? ນັ້ນກໍຄື ຕໍ່ໃນຂໍ້ທີສີ່ເນາະ ຂໍ້ທີສີ່ກໍຄືມັກ. ມັກໝາຍເຖິງຫົນທາງທີ່ນຳໄປສູ່ການດັບທຸກ ທີ່ຈະພາເຮົາໄປເຖິງນິໂລດເນາະ ເຊິ່ງມັນເຊື່ອມໂຍງກັບຂໍ້ທີສາມ. ກ່ອນທີ່ເຮົາຈະດັບທຸກໄດ້ ເຮົາຕ້ອງມີເສັ້ນທາງສູ່ການດັບທຸກກ່ອນ ນັ້ນກໍຄື ມັກມີອົງແປດເນາະ ກໍຄືມັກມີອົງແປດ ຄືມັກມີອົງແປດ ມັກຂໍ້ທີໜຶ່ງກໍຊິເປັນສຳມາທິດຖິເນາະ ມັກຂໍ້ທີສອງກໍຊິເປັນສຳມາສັງກັບປະ ມັກຂໍ້ທີສາມກໍຊິເປັນສຳມາວາຈາ ມັກຂໍ້ທີສີ່ກໍຊິເປັນສຳມາກຳມັນຕະ ມັກຂໍ້ທີຫ້າກໍຊິເປັນສຳມາອາຊີວະ ມັກຂໍ້ທີຫົກກໍຊິເປັນສຳມາວາຍາມະ ມັກຂໍ້ທີເຈັດສຳມາສະຕິ ມັກຂໍ້ທີແປດສຳມາສະມາທິເນາະ. ອັນນີ້ລ້ວນແລ້ວແຕ່ເປັນເສັ້ນທາງສູ່ການດັບທຸກ. ຖ້າຫາກວ່າເຮົາແບບເດີນຕາມມັກມີອົງແປດ ເຮົາປະຕິບັດມັກແປດປຶບ ເຮົາຈະບໍ່ມີທຸກໃນໃຈເນາະ ເຮົາຈະບໍ່ມີທຸກໃນໃຈ ແມ່ນບໍ່? ເຮົາຈະໃຊ້ຊີວິດຢ່າງມີຄວາມສຸກ ເຮົາສາມາດປ່ອຍວາງ ເຮົາສາມາດແບບເປັນຄົນໜຶ່ງທີ່ວ່າລ່າເລີງເນາະ ອີ່ມອົກອີ່ມໃຈຢູ່ຕະຫຼອດ ແມ່ນບໍ່? ແລ້ວບາດນີ້ເຮົາຈະມາເຈາະໃນທຸກໆຂໍ້ນຳກັນເນາະ ເສັ້ນທາງສູ່ການດັບທຸກ. ເສັ້ນທາງຂໍ້ທີໜຶ່ງນັ້ນກໍຄືສຳມາທິດຖິເນາະ. ສຳມາທິດຖິຄືຄວາມຄິດເຫັນອັນຊອບທຳເນາະ ກໍຄືວ່າຄິດດີ ແມ່ນບໍ່? ໝາຍເຖິງຄວາມເຂົ້າໃຈຄວາມຈິງເນາະ ທຸກແລະເຫດຂອງທຸກ ສຸກແລະເຫດຂອງສຸກ ກົດແຫ່ງກຳເນາະ ກໍຄືວ່າເຮົາເຂົ້າໃຈວ່າ ທຸກເກີດມາຈາກຫຍັງເນາະ ອັນນີ້ຄືເປັນຄວາມຄິດເຫັນທີ່ຊອບທຳເນາະ ຄວາມຄິດດີ. ທຸກມາຈາກຫຍັງເນາະ? ທຸກເກີດມາຈາກການຍຶດຕິດໃນລົດຊາດ ໃນກິ່ນສຽງເນາະ ເກີດມາຈາກການກະທົບຂອງຂັນຫ້າເນາະ ເກີດຂຶ້ນຕັ້ງຢູ່ແລ້ວກໍດັບໄປ. ເຮົາເຂົ້າໃຈຄວາມຈິງຂອງໂລກເນາະ. ແລ້ວສຸກເດ? ສຸກເກີດມາຈາກຫຍັງ? ສຸກກໍເກີດຈາກການກະທົບຂອງຂັນຫ້າຄືກັນ. ຕົວຢ່າງເນາະ ສາຍຕາເຮົາແບບໄປສຳຜັດເຫັນກັບຜູ້ສາວງາມໆຊີ້ນະ ແລ້ວເຮົາເກີດມີແບບ ມັນຈະໄດ້ສຸກໃນໃຈເລິກໆ ກໍເປັນການກະທົບຂອງຂັນຫ້າເນາະ. ເຊິ່ງທຸກໆສະພາວະລ້ວນແລ້ວແຕ່ເກີດຂຶ້ນຕັ້ງຢູ່ແລ້ວກໍດັບໄປເນາະ. ຖ້າເຮົາເຂົ້າໃຈເຖິງຄວາມຈິງຂອງໂລກນີ້ຫັ້ນນະ ຖ້າເຮົາເຫັນດີແມ່ນເຮົາຈະບໍ່ມີທຸກເນາະ ເຮົາຈະບໍ່ມີທຸກ. ເຂົ້າໃຈເຖິງກົດແຫ່ງກຳເນາະ ກໍຄືວ່າມີເຫດຕ້ອງມີຜົນ. ຕົວຢ່າງວ່າເຮົາເປັນຄົນໜຶ່ງທີ່ວ່າເຮົາຢາກລວຍ ເຮົາກໍຕ້ອງສ້າງເຫດປັດໄຈມາກ່ອນເນາະ. ບໍ່ແມ່ນວ່າຢູ່ໆແລ້ວແບບປາດຖະໜາເນາະ ຂໍພອນ ຂໍໄດ້ ແຕ່ເຮົາຕ້ອງເຮັດເນາະ ແຕ່ເຮົາຕ້ອງເຮັດ. ແຕ່ຖ້າເຮົາຂໍລ້າໆແລ້ວເຮົາບໍ່ເຮັດຫຍັງນີ້ ມັນກະອາດຈະບໍ່ມີສິ່ງມາດົນບັນດານໃຫ້ເຮົາສົມຫວັງໄດ້ເນາະ. ອັນນີ້ຄືຂໍ້ທີໜຶ່ງ ສຳມາທິດຖິເນາະ. ແລ້ວມັກຂໍ້ທີສອງກໍຄືວ່າ ສຳມາສັງກັບປະເນາະ ກໍຄືວ່າຄວາມຄິດອັນຊອບທຳ. ເມື່ອກີ້ແມ່ນຄວາມເຫັນເນາະ ສ່ວນຫຼາຍແມ່ນເຮົາເວົ້າລວມໆ ຄວາມຄິດອັນຊອບທຳເນາະ. ສຳລັບຂໍ້ທີສອງກໍຄືວ່າໝາຍເຖິງຄິດດີ ມີເມດຕາ ບໍ່ຍຶດຕິດພະຍາບາດ ບໍ່ຍຶດຕັນຫາເນາະ ຄິດດີເນາະ. ເຮົາຕ້ອງມີເມດຕາ ບໍ່ມີຄວາມຄິດໂກດແຄ້ນ. ຕົວຢ່າງວ່າ ອາດຈະມີຄົນໜຶ່ງທີ່ວ່າເຄີຍເວົ້າດີ ຫຼືວ່າແບບອາດຈະມີຄົນໜຶ່ງທີ່ເຮັດສິ່ງບໍ່ດີໃຫ້ເຮົາຫັ້ນນະ ຖ້າເຮົາຮູ້ສຶກໂກດແຄ້ນຄົນນັ້ນປຶບເນາະ ເຮົາຈະມີແບບຄວາມແຄ້ນໃນໃຈ ແລ້ວເຮົາຈະແບບ ຈະມີຄວາມທຸກໃນໃຈຢູ່ເນາະ. ແຕ່ຖ້າວ່າເຮົາບໍ່ຍຶດຕິດເນາະ ຖ້າເຮົາຄິດດີ ເຮົາມີເມດຕາໃຫ້ເຂົາເຈົ້າ ເຮົາຈະແບບ ຄືການມີເມດຕາບໍ່ແມ່ນເປັນການແບບ ບໍ່ແມ່ນເປັນການຍອມແພ້ໃດໆນະ ແຕ່ເປັນການແບບປ່ອຍໃຫ້ໂຕເອງມີອິດສະຫຼະເນາະ ປ່ອຍໃຫ້ຈິດໃຈໂຕເອງໄດ້ຮັບຄວາມສະຫງົບເນາະ. ເມື່ອເຮົາຮັບຄວາມສະຫງົບ ເຮົາກໍຈະເກີດມີສຸກເນາະ ເຮົາຈະບໍ່ທຸກ ບໍ່ຍຶດຕິດໃນຕັນຫາເນາະ. ຕັນຫາກໍຄືວ່າສິ່ງທີ່ພາເຮົານີ້ໄປໃນທາງທີ່ບໍ່ດີເນາະ. ຕົວຢ່າງ ຍຶດຕິດໃນແບບຍິງສາວນູ່ນນີ້ນັ້ນເນາະ ເຮົາກໍບໍ່ຄວນຍຶດຕິດ ແມ່ນບໍ່? ຕົວຢ່າງວ່າ ເອົ້າ ກິນເຫຼົ້າກິນເບຍເນາະ ເທເພ ຫຼິ້ນແຊຫຼິ້ນສາວຫຍັງປະມານນີ້ເນາະ ເຮົາກໍບໍ່ຄວນຍຶດຕິດເນາະ ບໍ່ຄວນຍຶດຕິດ. ຄືສຳລັບສ່ວນໂຕຂ້ອຍນະ ເວລາທີ່ວ່າເຮົາໄປຫຼິ້ນໄປຫຍັງຫັ້ນນະ ເວລາເຮົາໄປນີ້ເຮົາຫຼິ້ນໄດ້ ແຕ່ຖ້າເຮົາກັບມາເຮືອນປຶບແມ່ນ ທຸກຢ່າງເຮົາຈະລືມເບິດເລີຍເນາະ ເຮົາກໍແບບກັບມາຢູ່ກັບສະມາທິໂຕເອງເນາະ ກັບມາຢູ່ຮູ້ລົມຫາຍໃຈຂອງໂຕເອງ. ອັນນີ້ເປັນຂໍ້ທີສອງ ກໍຄືສຳມາສັງກັບປະ. ແລ້ວຂໍ້ທີສາມກໍຄືສຳມາວາຈາ ກໍຄືຄຳເວົ້າທີ່ຊອບທຳເນາະ ກໍຄືເວົ້າຈາສຸພາບເນາະ ສື່ສານດີ ມີສັດຈະຊັດເຈນ ບໍ່ຂີ້ຕົວະເນາະ ບໍ່ເວົ້າຈາສຽດສີ ບໍ່ເວົ້າຈາທຳຮ້າຍປ້າຍສີຜູ້ໃດເນາະ ສື່ສານດີ ມີສັດຈະ ມີສັດຈະກໍຄືວ່າເວົ້າແລ້ວຕ້ອງເຮັດ ຫຍັງປະມານນີ້ເນາະ ຊັດເຈນ ເວົ້າຊັດເຈນ ບໍ່ຂີ້ຕົວະ ແມ່ນບໍ່? ອັນນີ້ຈະເປັນມັກຂໍ້ທີສາມເນາະ ຈະເປັນເລື່ອງຂອງການໃຊ້ຄຳເວົ້າການສື່ສານນູ່ນນີ້ນັ້ນເນາະ ຕ້ອງໃຊ້ການເວົ້າຈາທີ່ມັນດີເນາະ ບໍ່ທຳລາຍຜູ້ອື່ນເນາະ. ແລ້ວບາດນີ້ມັກຂໍ້ທີສີ່ເນາະ, ມັກຂໍ້ທີສີ່ກໍຊິເປັນສຳມາກຳມັນຕະ. ສຳມາກຳມັນຕະແມ່ນການກະທຳອັນຊອບທຳເນາະ, ກໍຄືວ່າການກະທຳໃນສິ່ງທີ່ບໍ່ບຽດບຽນຄົນອື່ນ, ບໍ່ເຮັດໃຫ້ຄົນອື່ນເດືອດຮ້ອນ, ບໍ່ຂ້າສັດຕັດຊີວິດເນາະ. ຄືສຳລັບບາງຄົນເນາະ ກໍຄືວ່າເຮົາອາດຈະເຄີຍເຫັນນະ ບາງຄົນທີ່ວ່າແບບມັກທຳຮ້າຍຜູ້ນີ້ນັ້ນ ຜູ້ທີ່ອ່ອນ ເອີ້ນວ່າຜູ້ທີ່ບໍ່ມີທາງສູ້ ນູ້ນນີ້ນັ້ນຫັ້ນ ຫຼືວ່າແບບມັກຂ້າສັດຕັດຊີວິດ ຂ້າແບບໂດຍບໍ່ມີເຫດຜົນຫຍັງປະມານນີ້ຫັ້ນນະ ເພື່ອແບບເຮັດໃຫ້ໂຕເອງແບບສະໃຈປະມານນີ້ເນາະ. ແຕ່ວ່າມັກຂໍ້ນີ້ກໍຄືວ່າເຮົາຈະລະຖິ້ມໃນຈຸດນີ້ ກໍຄືວ່າບໍ່ບຽດບຽນຄົນອື່ນເນາະ ເຫັນບໍ່? ຕົວຢ່າງວ່າສັດອື່ນຮັກຊີວິດ ເຮົາກໍຮັກຊີວິດຄືກັນເນາະ, ເຮົາຮັກຊີວິດເຮົາ ເຂົາກໍຮັກຊີວິດເຂົາ ຫຍັງປະມານນີ້. ສະນັ້ນແລ້ວເຮົາຈະບໍ່ບຽດບຽນຄົນອື່ນເນາະ. ກໍຄືວ່າຖ້າເຮົາບໍ່ບຽດບຽນຈະເຮັດໃຫ້ເຮົາສະຫງົບ, ແຕ່ຖ້າເຮົາເຮັດປຶບ ອາດຈະເຮັດໃຫ້ໃຈເຮົານີ້ ອາດຈະມີຄວາມໂກດແຄ້ນ ຫຼືຈະມີຄວາມຍຶດຕິດເນາະ ຫຼືຈະມີແບບຕັນຫານູ້ນນີ້ນັ້ນ ຫຍັງປະມານນີ້. ແລ້ວບາດນີ້ຂໍ້ທີຫ້າເນາະ ກໍຄືສຳມາອາຊີວະ ກໍຄືການປະກອບອາຊີບທີ່ຊອບທຳ, ເລືອກປະກອບອາຊີບທີ່ສຸຈະລິດ ບໍ່ຜິດສິນເນາະ, ບໍ່ແບບເອົາປຽບຄົນອື່ນ ບໍ່ໂກງຄົນອື່ນ ຫຍັງປະມານນີ້. ຄືອາຊີບເທຣດເດີເຮົາເປັນອາຊີບທີ່ວ່າບໍ່ໄດ້ຫຍຸ້ງກ່ຽວກັບຄົນອື່ນເລີຍເດ້ເນາະ, ແລະກໍບໍ່ມີວັນທີ່ວ່າແບບ ໂອກາດທີ່ວ່າອາຊີບນີ້ຈະ ເອີ້ນວ່າຈັ່ງໃດເກາະ ຈະລົ້ມຫັ້ນນະ ມັນບໍ່ມີທາງລົ້ມເດັດຂາດ, ເພາະວ່າທຸກມື້ນີ້ໃນໂລກຂອງເຮົາກໍມີການຊື້ຂາຍເປັນປົກກະຕິເດ້. ສະນັ້ນແລ້ວອາຊີບເທຣດເດີກະຈະຢູ່ກັບເຮົາໄປຕະຫຼອດ, ແລະຖ້າເຮົາເທຣດ ເຮົາບໍ່ຕ້ອງຫຍຸ້ງກ່ຽວກັບເຈົ້າ, ເຈົ້າບໍ່ຕ້ອງຫຍຸ້ງກ່ຽວກັບເຮົາ, ເຈົ້າກໍແບບເທຣດຂອງເຈົ້າ ຂ້ອຍກໍເທຣດຂອງຂ້ອຍ, ເຈົ້າກໍໄດ້ເງິນ ຂ້ອຍກໍໄດ້ເງິນ ແມ່ນບໍ່? ບໍ່ໄດ້ເຮັດໃຫ້ໃຜເດືອດຮ້ອນ ແມ່ນບໍ່? ກໍຄືວ່າເລືອກປະກອບອາຊີບທີ່ສຸຈະລິດ ບໍ່ຜິດສິນ. ຖ້າເຮົາປະກອບອາຊີບ ຄືອາດຈະມີບາງຄົນເນາະ ປະກອບອາຊີບທີ່ວ່າແບບຊື້ຂາຍ ຕົວຢ່າງເອົາ ຄ້າມະນຸດ ນີ້ ຄ້າມະນຸດ ເຊິ່ງອາຊີບນີ້ກໍເປັນອາຊີບທີ່ວ່າເຮັດໃຫ້ຄົນອື່ນເດືອດຮ້ອນເນາະ, ບໍ່ແມ່ນອາຊີບທີ່ວ່າສຸຈະລິດ ແມ່ນບໍ່? ເຊິ່ງຖ້າເຮົາປະກອບອາຊີບທີ່ວ່າເປັນລັກສະນະວ່າເຮັດໃຫ້ຄົນອື່ນເດືອດຮ້ອນເນາະ ຕົວຢ່າງເນາະ ເຮົາກໍຈະມີຄວາມຮູ້ສຶກຜິດໃນໃຈ, ບາງທີເຮົາກໍຈະມີຄວາມລະແວງໂຕເອງນຳ, ສຸດທ້າຍເຮົາຢູ່ຄ້າຍໆກັບວ່າບໍ່ມີຈິດໃຈທີ່ສະຫງົບ ແມ່ນບໍ່? ຫຼືບາງຄົນແບບຄ້າຢາ ແມ່ນບໍ່? ເຮົາຕ້ອງລະແວງຢູ່ຕະຫຼອດ ແມ່ນບໍ່? ຈິດໃຈເຮົາບໍ່ສະຫງົບ. ຫຼືບໍ່ກໍອາດຈະເຮັດໃຫ້ນຳເຊິ່ງແບບອັນຕະລາຍເຂົ້າມາໃຫ້ໂຕເອງ ຫຍັງປະມານນີ້ເນາະ. ນີ້ເປັນຂໍ້ທີຫ້າ. ແລ້ວບາດນີ້ຂໍ້ທີຫົກກໍຄືສຳມາວາຍາມະເນາະ, ກໍຄືຄວາມພະຍາຍາມ ຄວາມພຽນອັນຊອບທຳ, ໝາຍເຖິງການພັດທະນາຕົນເອງຢູ່ສະໝ່ຳສະເໝີເນາະ, ເພີ່ມຄວາມດີ, ຝຶກໃຈບໍ່ໃຫ້ຕົກຕ່ຳເນາະ, ພັດທະນາກໍຄືຄວາມພຽນ ແມ່ນບໍ່? ຄວາມພຽນ ຄວາມພະຍາຍາມ. ຕົວຢ່າງວ່າ ເຮົາຢາກປະສົບຜົນສຳເລັດ ເຮົາກໍພະຍາຍາມສຶກສາຫາຄວາມຮູ້ ພຽນເນາະ, ໝັ່ນພຽນຢູ່ເລື້ອຍໆ ເລື້ອຍໆ ຝຶກໃຈໃຫ້ຕົນເອງເນາະ ໄປໃນທາງທີ່ດີ ບໍ່ຕ້ອງໄປໃນທາງທີ່ວ່າຕົກຕ່ຳ. ນີ້ຈະເປັນຂໍ້ທີຫົກ. ແລ້ວບາດນີ້ຂໍ້ທີເຈັດກໍຊິເປັນສຳມາສະຕິເນາະ, ກໍຄືຄວາມລະລຶກຈື່ຈຳອັນຊອບທຳ, ກໍຄືມີສະຕິຢູ່ກັບປັດຈຸບັນ, ບໍ່ເຜີ ບໍ່ໄປຕາມຕັນຫາ, ບໍ່ປະໝາດ. ຄືຖ້າເຮົາໄປຕາມຕັນຫາເນາະ ຖ້າເຮົາບໍ່ມີສະຕິ, ຕົວຢ່າງ ຄື ນະ ປັດຈຸບັນນີ້ເນາະ ມັນມີຫຼາຍສິ່ງຫຼາຍຢ່າງທີ່ວ່າແບບເອື້ອອຳນວຍໃຫ້ເຮົາແບບ ອາດເຮັດໃຫ້ເຮົາໄປນອກลู่ນອກທາງໄດ້ເນາະ. ຕົວຢ່າງ ເວລາກິນເຫຼົ້າກິນເບຍນູ້ນນີ້ນັ້ນເນາະ ຫຼືບາງຄົນເນາະ ສົມມຸດມີລູກມີເມຍຢູ່ແລ້ວນີ້ນະ ແຕ່ພໍເອົາກິນເຫຼົ້າກິນເບຍນຳຜູ້ສາວງາມໆ ແມ່ນບໍ່? ເກີດມີຕັນຫາເນາະ ແລ້ວເກີດແບບໄປນອກໃຈລູກເມຍຫຍັງປະມານນີ້ເນາະ. ກໍຄືອັນນີ້ແມ່ນເກີດມາຈາກການບໍ່ມີສະຕິຢູ່ກັບປັດຈຸບັນເນາະ, ເກີດມາຈາກການລືມໂຕ. ຖ້າເຮົາມີສະຕິວ່າ ເຮົາມີຄອບມີຄົວຢູ່ແລ້ວ ເຮົາບໍ່ຢາກໃຫ້ຄອບຄົວເຮົາເສຍໃຈ ເຮົາກໍບໍ່ເຮັດ ແມ່ນບໍ່? ແຕ່ໃນຕອນທີ່ເຮົາມີຕັນຫາແລ້ວ ເຮົາບໍ່ໄດ້ມີສະຕິ ເຮົາກໍເຜີໄປຕາມອາລົມ ສຸດທ້າຍກໍນຳຜົນເສຍຕໍ່ກັບຕົວເຮົາເນາະ. ອັນນີ້ຈະເປັນສຳມາສະຕິ. ແລ້ວບາດນີ້ຂໍ້ແປດກໍຄື ມັກແປດກໍຊິເປັນ ມັກຂໍ້ທີແປດແມ່ນສຳມາສະມາທິ ກໍຄືວ່າຄວາມຕັ້ງໃຈ ຄວາມຕັ້ງຈິດໝັ້ນອັນຊອບທຳເນາະ, ກໍຄືໝາຍເຖິງການຕັ້ງຈິດທີ່ແນ່ວແນ່ ບໍ່ຟຸ້ງຊ່ານ ບໍ່ຍຶດຕິດກັບຕັນຫາທັງປວງເນາະ. ກໍຄືວ່າເຮົາຕ້ອງຍອມຮັບໄດ້ວ່າ ນະ ປັດຈຸບັນນີ້ເນາະ ໂລກເຮົາມັນແບບ ກໍຄືປັດຈຸບັນ ຫຼືວ່າອະດີດມັນກໍໜ້າຈະຄືກັນເນາະ, ທຸກຢ່າງໃນໂລກບາງຄັ້ງມັນກໍມີຄວາມວຸ່ນວາຍຫັ້ນນະ, ມີຄວາມວຸ່ນວາຍ ຫຼືແບບເຮົາຕັ້ງເປົ້າໝາຍໄວ້ແລ້ວວ່າຢາກເຮັດສິ່ງນີ້ສິ່ງນັ້ນ ແລ້ວແບບເຮົາຄິດໄປຄິດມາ ເຮົາເກີດມີຄວາມຟຸ້ງຊ່ານເນາະ, ສຸດທ້າຍກໍຄຽດນູ້ນນີ້ນັ້ນ ເຮົາກໍມີຄວາມທຸກ ແມ່ນບໍ່ລະ? ກໍມີຄວາມທຸກ. ແຕ່ຖ້າເຮົາມີ ຄວາມຕັ້ງໝັ້ນເນາະ ກະຄືວ່າຕັ້ງຈິດທີ່ແນ່ວແນ່ ເຮົາແບບຮູ້ລົມຫາຍໃຈ ບໍ່ຟຸ້ງຊ່ານ ບໍ່ຍຶດຕິດກັບຕັນຫາ ບໍ່ຍຶດຕິດກັບຂັນຫ້າ ຕັນຫາຂັນຫ້າເນາະ ບໍ່ຍຶດຕິດກັບສິ່ງທັງປວງ ແມ່ນເຮົາຈະບໍ່ມີຄວາມຟຸ້ງຊ່ານເນາະ ເຮົາຈະແບບ ຈິດໃຈເຮົາກໍຈະສະຫງົບ ເມື່ອເຮົາສະຫງົບ ທຸກມັນກໍຫາຍໄປເນາະ. ງ່າຍໆ ຄືມັກແປດແມ່ນຫົນທາງທີ່ສູ່ການດັບທຸກເນາະ ຫົນທາງທີ່ຈະເຮັດໃຫ້ເຮົາລະຈາກຂັນຫ້າເນາະ ລະຈາກຮູບພາບ ລະຈາກລົດ ລະຈາກກິ່ນສຽງເນາະ ລະຈາກຄວາມຈຳ ລະຈາກຄວາມແບບ ເອີ້ນວ່າຫຍັງເກາະ ຄວາມປຸງແຕ່ງເນາະ ລະຈາກຄວາມຮູ້ສຶກ ແມ່ນບໍ່? ອັນນີ້ແມ່ນເສັ້ນທາງສູ່ການດັບທຸກເນາະ. ຖ້າຫາກວ່າເຮົາເຮັດ ເຮົາປະຕິບັດມັກແປດໄດ້ ຊີວິດເຮົາກໍຈະສະຫງົບເນາະ. ເມື່ອເຮົາສະຫງົບ ເຮົາກໍຈະນຳພາໂຕເອງນີ້ໄປສູ່ຊີວິດທີ່ດີຂຶ້ນເນາະ. ແລ້ວບັດນີ້ເຮົາສາມາດປະຍຸກໃຊ້ທຳມະເຂົ້າໃນການເຮັດແນວໃດເນາະ? ກໍຄືວ່າເຮົາສາມາດນຳໃຊ້ທຳມະໃນການເຮັດນັ້ນ ກໍຄືການຝຶກໃຈບໍ່ໃຫ້ໂລບ ບໍ່ໃຫ້ຢ້ານ ບໍ່ໃຫ້ຫຼົງເນາະ ເຊິ່ງຈະຊ່ວຍໃຫ້ເຮົາມີສະຕິຢູ່ກັບປັດຈຸບັນເນາະ. ຄືເຮົາຕ້ອງເຂົ້າໃຈກ່ອນວ່າໃນການເຮັດເນາະ ມັນເປັນສິ່ງທີ່ວ່າເຮົາຫຼິ້ນກັບອາລົມເນາະ ມັນຫຼິ້ນກັບອາລົມ. ຖ້າເຮົາບໍ່ຝຶກໃຈໂຕເອງຫັ້ນນະ ບາງຄັ້ງອາລົມເຮົາມັນຈະນຳພາເຮົາໄປແມ່ນບໍ່? ຕົວຢ່າງ ເຮົາໂລບ ເທຣດແລ້ວມີກຳໄລ ເຮົາກໍແບບໂອເວີລັອດໄປເນາະ ໂອເວີລັອດໄປ ສຸດທ້າຍໄປຜິດທາງໜ້ອຍດຽວມັນກໍລາກເບິດເນາະ. ຫຼືບໍ່ກະ ຖ້າເຮົາຢ້ານເກີນໄປ ເຮົາກໍຮູ້ວ່າຈຸດນີ້ເຮົາຄວນເຂົ້າອໍເດີ ແຕ່ເຮົາຢ້ານເກີນໄປ ເຮົາກໍບໍ່ກ້າເຂົ້າ ສຸດທ້າຍເຮົາກໍບໍ່ໄດ້ເງິນໃນຈຸດນັ້ນເນາະ. ຫຼືບໍ່ກະເທຣດມາ ເຮັດໄປເຮັດ ເສຍໄມ້ໜຶ່ງ ກະແບບແກ່ໄມ້ ແບບແຮ່ງໂອເວີລັອດຂຶ້ນໄປ. ຄືເຮົາຕ້ອງເຂົ້າໃຈເລື່ອງກົດຂອງທຳມະຊາດຂອງມັນເນາະ ເມື່ອເຮົາທຽບໃສ່ກັບທຳມະ ເຂົ້າໃຈທຳມະຊາດຂອງການເທຣດ ກໍຄືວ່າບາງຄັ້ງເຮົາກໍຕ້ອງມີເສຍແດ່ເລັກນ້ອຍເນາະ. ແຕ່ເມື່ອເຮົາເສຍແລ້ວ ໜ້າທີ່ຂອງເຮົາກໍຄືປ່ອຍວາງ ເຮົາຈະບໍ່ຍຶດຕິດວ່າ ເສຍໃຈອໍເດີທີ່ເສຍເນາະ. ແຕ່ພໍເຮົາໄດ້ເນາະ ເຮົາໄດ້ ເຮົາກໍຈະແບບບໍ່ຍຶດຕິດວ່າເຮົານີ້ດີໃຈແທ້ໆ ວ່າຈົນລືມໂຕ ແລ້ວກະລືມເຖິງແບບຄວາມສ່ຽງ ມັນກະບໍ່ແມ່ນ. ເຮົາຕ້ອງມີສະຕິຢູ່ກັບປັດຈຸບັນວ່າ ຕະຫຼາດການເທຣດເປັນຕະຫຼາດໜຶ່ງທີ່ວ່າເຮົາສາມາດເຮັດກຳໄລໄດ້ທຸກໆເວລາ ແຕ່ວ່າເຮົາກະຕ້ອງມີສະຕິກັບມັນເນາະ ບໍ່ເຜີໂຕເນາະ ບໍ່ອອກນອກແຜນ ບໍ່ອອກນອກລະບົບ. ຖ້າເຮົາມີສະຕິເນາະ ຖ້າເຮົາຕື່ນໂຕຢູ່ຕະຫຼອດ ການເທຣດຂອງເຮົາມັນຈະດີ ແລະ ມີປະສິດທິພາບເນາະ. ອັນນີ້ແມ່ນສິ່ງທີ່ວ່າເຮົາສາມາດປະຍຸກໃຊ້ກັບການເທຣດ. ແຕ່ວ່ານອກເໜືອຈາກເລື່ອງຂອງຈິດໃຈເຮົາແລ້ວເນາະ ຍັງມີຫຼາຍປັດໄຈທີ່ວ່າເຮົາຄວນພິຈາລະນາເພີ່ມເຕີມອີກ ກໍຄືຈະເປັນໃນເລື່ອງຂອງເທັກນິກເນາະ ການບໍລິຫານຄວາມສ່ຽງ. ຄືການບໍລິຫານຄວາມສ່ຽງນີ້ມັນກໍເປັນສິ່ງທີ່ດີເດ້. ເລື່ອງເທັກນິກ ກໍຄືເຮົາຕ້ອງເບິ່ງໃຫ້ດີໆເນາະ ແລ້ວກໍໝັ່ນຕິດຕາມຂ່າວເສດຖະກິດເນາະ ແລ້ວເຮົາເອົາທຸກຢ່າງນີ້ນະມາປະສົມກັນເນາະ ມາໃສ່ນຳກັນ ສຸດທ້າຍຈະເຮັດໃຫ້ເຮົານີ້ເປັນຄົນໜຶ່ງທີ່ເທຣດເກັ່ງ ອີ່ຫຍັງປະມານນີ້ເນາະ ທີ່ສາມາດເຮັດກຳໄລໄດ້ຢ່າງຕໍ່ເນື່ອງ ແລະ ເຮັດກຳໄລໄດ້ແບບເປັນຄົນໜຶ່ງທີ່ເປັນເທຣດເດີມືອາຊີບ. ເຊື່ອວ່າຕ້ອງເປັນເທຣດເດີມືອາຊີບ ແລະ ຢູ່ລອດໃນຕະຫຼາດ ເປັນເທຣດເດີ 1 ເປີເຊັນ ຫຼື 0.1 ເປີເຊັນຂອງໂລກເນາະ. ແລ້ວບັດນີ້ເຮົາຈະມາເສີມອີກໜ້ອຍໜຶ່ງເນາະ ກໍຄືວ່າເລື່ອງການຝຶກຝົນລະບົບເທຣດເນາະ. ກໍຄືວ່າການຝຶກຝົນລະບົບເທຣດແມ່ນເມື່ອເຮົາຮຽນມາເບິດແລ້ວເນາະ ເມື່ອເຮົາຮຽນມາເບິດແລ້ວ ເຮົາຈະຝຶກເທຣດໃນບັນຊີທົດລອງເນາະ ໃຫ້ຊຳນານກ່ອນເນາະ. ລອງເທຣດຫຼາຍສະພາວະເນາະ ບໍ່ວ່າຈະເປັນຊ່ວງເທຣນຂາຂຶ້ນເນາະ ເທຣດຊ່ວງເທຣນຂາລົງໄປນຳ ເທຣດຊ່ວງໄຊເວເນາະ ເພື່ອໃຫ້ໝັ້ນໃຈວ່າລະບົບເທຣດຂອງເຮົາໃຊ້ໄດ້ຜົນເນາະ ເພື່ອໃຫ້ໝັ້ນໃຈວ່າລະບົບຂອງເຮົານີ້ດີ ອີ່ຫຍັງປະມານນີ້ເນາະ. ແລ້ວບັດນີ້ນອກຈາກເຮົາຝຶກບັນຊີທົດລອງເດ້ ເຮົາຕ້ອງມີການຝຶກ ຕ້ອງມີການບັນທຶກການເທຣດແບບລະອຽດວ່າ ມື້ໜຶ່ງນີ້ນະ ເຮົາເຂົ້າເທຣດຈັກໄມ້ ແຕ່ລະໄມ້ນີ້ ເຮົາເຂົ້າບາຍ ຫຼື ເຊລ ເຂົ້າຍ້ອນຫຍັງເນາະ TP RR ເທົ່າໃດ. ຖ້າຫາກວ່າເຮົາຝຶກມາແລ້ວຜົນລັບດີ ເຮົາກະຄ່ອຍໆປັບປຸງໃຫ້ມັນດີກວ່າເກົ່າ ແລ້ວກະສາມາດທີ່ຈະເອົາລະບົບນັ້ນຫັ້ນເທຣດແບບເຮັດກຳໄລໄດ້. ແຕ່ຖ້າວ່າເຮົາຝຶກແລ້ວບໍ່ຄ່ອຍໂອເຄ ເຮົາກໍປ່ຽນລະບົບເນາະ ຝຶກຮູບແບບໃໝ່. ອັນນີ້ຈະເປັນການຈົດບັນທຶກ. ແລ້ວບັດນີ້ຂໍ້ທີສາມກໍຄືວ່າໃຫ້ຄວາມສຳຄັນກັບກະບວນການຮຽນຮູ້ເນາະ ຄືການຝຶກເດໂມເນາະ ຕົວຢ່າງວ່າ ນະຕອນທີ່ວ່າເຮົາຝຶກເດໂມ ແມ່ນເຮົາອາດຈະບໍ່ໄດ້ຢ້ານວ່າ ຂາດທຶນໂນ່ນນີ້ນັ້ນເນາະ. ເຮົາຕ້ອງຢູ່ເໜືອຄວາມຮູ້ສຶກ ບໍ່ວ່າຈະເປັນເດໂມ ຫຼື ບັນຊີຈິງເນາະ. ເວລາເຮົາເທຣດຕອນໃດ ຕ້ອງຢູ່ເໜືອຄວາມຮູ້ສຶກ ຕ້ອງຢູ່ໃນເລື່ອງຂອງເຫດຜົນເນາະ. ຄືຕອນເຮົາຝຶກ ຝຶກໃຫ້ຫຼາຍໆໂລດເນາະ, ຂາດທຶນແລ້ວກະຝຶກໃໝ່ ຂາດທຶນແລ້ວກະຝຶກໃໝ່ ໄດ້ກຳໄລກະຝຶກໄປອີກເນາະ. ແລ້ວບາດນີ້ກຳນົດເວລາໃນການຝຶກຝົນໃຫ້ຊັດເຈນເນາະ. ຄືການເທຣດແມ່ນຕ້ອງມີເວລາເດ້, ເຮົາຊິຟ້າວກຳໝົດມື້ນີ້ມັນບໍ່ໄດ້ເນາະ. ຕ້ອງກຳນົດວ່າ ມື້ໜຶ່ງເຮົາຈະເທຣດຈັກຮອບ, ຕອນເຊົ້າຈັກໂມງຫາຈັກໂມງ, ຕອນສວຍເດ້ ໃຊ້ເທຣດເວລາຈັກໂມງຫາຈັກໂມງ, ຕອນແລງເດ້ ຈະເທຣດຈັກຊົ່ວໂມງເນາະ. ເມື່ອເຮົາແບ່ງເວລາແບບນີ້ປຶບເນາະ ຈະເຮັດໃຫ້ເຮົານີ້ມີແຜນການຊີວິດທີ່ວ່າດີຂຶ້ນ ແລະ ການເທຣດຂອງເຮົາຈະມີປະສິດທິພາບໄດ້ດີຂຶ້ນເນາະ. ການເທຣດທີ່ດີບໍ່ແມ່ນການຟ້າວກຳເບິດມື້, ການຟ້າວກຳເບິດມື້ຈະເຮັດໃຫ້ເຮົານີ້ງອມກາບໄປດ້ວຍຊ້ຳເນາະ. ແລ້ວບາດນີ້ຂໍ້ຫ້າກໍຈະເປັນການຮຽນຮູ້ຄວບຄູ່ກັບການຝຶກຝົນເນາະ. ຄືເຮົາຕ້ອງຍອມຮັບວ່າ ການເທຣດເຮົາຕ້ອງໄດ້ຮຽນຮູ້ຢູ່ຕະຫຼອດເນາະ, ບໍ່ວ່າຈະເປັນສຶກສາໃນເນັດເນາະ ຢູທູບເອີຍ ຫຼືວ່າຄອດຮຽນໃດໆກໍແລ້ວແຕ່ເນາະ. ເມື່ອເຮົາຮຽນຮູ້ແລ້ວ ເຮົາຕ້ອງເອົາຄວາມຮູ້ເຫຼົ່ານັ້ນມາຝຶກຝົນ, ຖ້າເຮົາບໍ່ຝຶກຝົນ ສຸດທ້າຍເຮົາກໍຈະລືມໄປເນາະ. ແລ້ວບາດນີ້ຝຶກຄວບຄຸມອາລົມເນາະ, ຄືທີ່ເຮົາເວົ້າກັນຕະກີ້ວ່າ ເຮົາຕ້ອງເປັນຄົນໜຶ່ງທີ່ວ່າຢູ່ເໜືອອາລົມເນາະ, ບໍ່ແມ່ນເທຣດຕາມອາລົມນະ. ຕົວຢ່າງວ່າ ເອົ້າ ຢາກບາຍກໍບາຍ ຢາກເຊວກໍເຊວ, ຄິດວ່າມັນຊິລົງກໍບາຍ ຄິດວ່າມັນຊິລົງກໍເຊວ ຄິດວ່າມັນຊິຂຶ້ນກໍບາຍ. ແຕ່ການທີ່ວ່າເຮົາຈະເຂົ້າອໍເດີ ເຮົາຕ້ອງຢູ່ຕາມລະບົບເນາະ, ຕ້ອງເທຣດຕາມລະບົບ. ມັນເຂົ້າກັບເງື່ອນໄຂໂຕນີ້ເປະໆໆ ເຂົ້າໄດ້ເລີຍເນາະ. ແມ່ນຕອນນັ້ນເຮົາຮູ້ສຶກຢ້ານກໍແລ້ວແຕ່ ຕ້ອງເຂົ້າເນາະ, ເພາະວ່າມັນເຂົ້າກັບເງື່ອນໄຂແລ້ວເດ້. ແລ້ວບາດນີ້ເລີ່ມເທຣດເງິນຈິງແບບຈິງຈັງ ຄ່ອຍເປັນຄ່ອຍໄປ. ອາດເລີ່ມຝາກຈາກພອດນ້ອຍໆ 50 ຫຼຽນ 100 ຫຼຽນເນາະ, ຫຼືຄົນໃດວ່າພອດຫຼາຍນີ້ກໍເລີ່ມ 1000 ຫຼຽນເລີຍກໍໄດ້ເນາະ. ແລ້ວກົດອໍເດີ ບໍລິຫານດີໆເນາະ, ໄລ່ເປັນເປີເຊັນ. ຕົວຢ່າງວ່າອໍເດີລະ 10% ບໍ່ຊີ້ນະ, ກຳໄລກໍອາດຈະ 1 ຕໍ່ 2 ນູ້ນນີ້ນັ້ນເນາະ. ແລ້ວຝຶກໄປເລື້ອຍໆ ຝຶກໄປເລື້ອຍໆ, ບໍ່ຟ້າວຄາດຫວັງວ່າເຮົາຕ້ອງໄດ້ກຳໄລໄວ. ທີ່ໃຫ້ເນັ້ນທີ່ກະບວນການວ່າ ເຮົາເຮັດຕາມແຜນໄດ້ດີສ່ຳໃດເນາະ. ເມື່ອເຮົາປະຕິບັດຕາມແຜນໄດ້ດີປຶບເນາະ, ເລື່ອງເງິນມັນຈະຄ່ອຍຕາມມາເອງ. ເຊິ່ງອັນນີ້ກໍເປັນໃນເລື່ອງຂອງການຝຶກຝົນເນາະ. ສະຫຼຸບແລ້ວມື້ນີ້ເຮົາໄດ້ທັງທຳມະ ແລະກະການຝຶກລະບົບເທຣດ. ທຳມະແມ່ນເນື້ອຫາສັ້ນໆ ຄືອະລິຍະສັດສີ່ເນາະ, ກໍຄືວ່າຄວາມຈິງຂອງໂລກສີ່ປະການ ກໍຄືວ່າທຸກ ສະມຸດໄທເນາະ ນິໂລດ ແລະ ມັກ. ທຸກກໍຄືວ່າຄວາມຈິງມະນຸດເຮົາທີ່ເກີດມາເນີ້ຍ ຕ້ອງປະສົບເຈີກັບທຸກເປັນປົກກະຕິ. ສະມຸໄທກໍຄືວ່າເຫດຂອງທຸກເນາະ, ເຫດຂອງທຸກເກີດຈາກຄວາມຈິງຂອງນູ້ນນີ້ນີ້ເນາະ. ແລ້ວນິໂລດກໍຄືວ່າຫົນທາງສູ່ການດັບທຸກ. ນິໂລດຄືການດັບທຸກເນາະ. ແລ້ວມັກກໍຄືວ່າຫົນທາງສູ່ການດັບທຸກເນາະ, ກໍຄືວ່າການດັບທຸກນີ້ເຮົາຈະເຮັດແນວໃດເນາະ, ເຮົາຕ້ອງມີແບບ ຕ້ອງປະຕິບັດໂນ່ນນີ້ນັ້ນແນວໃດ, ກໍຄືວ່າການດັບທຸກເຮົາຕ້ອງປະຕິບັດມັກແປດເນາະ, ຕ້ອງປະຕິບັດມັກແປດ ແລ້ວເຮົາຈະດັບທຸກເນາະ. ແລ້ວບາດນີ້ເມື່ອເຮົາແບບໄດ້ເຂົ້າໃຈເລື່ອງກ່ຽວກັບທຳມະແລ້ວເນາະ ຈະເຮັດໃຫ້ຈິດໃຈເຮົາສະຫງົບ, ເຮັດໃຫ້ຈິດໃຈເຮົານິ່ງເນາະ, ເຮົາບໍ່ຄາດຫວັງ ແລະ ເຮົາບໍ່ໄດ້ຢູ່ແບບພາຍໃຕ້ອາລົມ, ເຮົາຈະຢູ່ເໜືອອາລົມ. ແລ້ວບາດນີ້ເຮົາປາກໃຊ້ໃນການເຮັດ ຈະເຮັດໃຫ້ໃຈເຮົານິ່ງ, ເຮັດໃຫ້ເຮົາປະຕິບັດຕາມລະບົບໄດ້ດີ. ແລ້ວເມື່ອເຮົາເຮັດໄດ້ດີ ກຳໄລມັນຈະຕາມມາເອງເນາະ. ກໍຄືປະມານນີ້ສຳລັບຄອດຮຽນຂອງເຮົາເນາະ. ມື້ນີ້ກໍເປັນ EP ທີ 8 ເຊິ່ງສຳລັບໃຜທີ່ວ່າຍັງບໍ່ເຄີຍຮຽນໃນເລື່ອງຂອງທຳມະ ກໍອາດຈະງົງແດ່, ແຕ່ເຮົາສາມາດສຶກສາເພີ່ມເຕີມໄດ້ໃນເນັດ, ເພາະວ່າອັນນີ້ຈະເປັນການແຊເນາະ, ເປັນສິ່ງທີ່ວ່າເປັນແກ່ນຂອງມັນ. ບາງຄົນກໍອາດຈະຍັງບໍ່ເກັດເທື່ອ, ບາງຄົນກໍພໍເຂົ້າໃຈແດ່ເນາະ, ງົງໆທ້າວໆ, ບາງຄົນກໍອາດຈະເຂົ້າໃຈດີລະ ເພາະວ່າເຄີຍຟັງທຳມະມາຫຼາຍທີ ຫຍັງປະມານນີ້ເນາະ. ກໍມີແຕ່ຄ່ອຍໆຝຶກໄປເນາະ. ໂອເຄ ປະມານນີ້.